ອດໃນເສັ້ນທາງ 13 ໃຕ້ ກໍຢູ່ໃນຊ່ວງທີ່ເພິ່ນກຳລັງກໍ່ສ້າງ. ເດີນທາງມາຮອດໃນຂອບເຂດບ້ານໄຮ່ປາກເງີບນີ້ ຄືບ້ານໄຮ່ປາກເງີບຢູ່ ມາຮອດຈຸດນີ້ກໍຈະເປັນແດນລະຫວ່າງເມືອງປາກງື່ມ ແລະ ເມືອງທ່າພະບາດ ແຂວງບໍລິຄຳໄຊ. ແມ່ນ ສະບາຍດີເດ້. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາ. ມື້ນີ້ຂ້າພະເຈົ້າຈະນຳພາທ່ານຜູ້ຊົມໄປຮັບຊົມບັນຍາກາດຖະໜົນ 13 ໃຕ້ ທີ່ເດີນທາງຈາກນະຄອນຫຼວງວຽງຈັນໄປພຸ້ນແຫຼະ ທາງທ່າແຂກທີ່ຂຶ້ນກັບແຂວງຄຳມ່ວນ. ຕອນນີ້ກໍຖືວ່າໄດ້ອອກຈາກເຂດບ້ານພ້າວທີ່ຂຶ້ນກັບເມືອງປາກງື່ມ ນະຄອນຫຼວງວຽງຈັນ ຈະມາພາຊົມຮັບຊົມນີ້ຕະຫຼອດໃນເສັ້ນທາງ 13 ໃຕ້ ກໍຢູ່ໃນຊ່ວງທີ່ເພິ່ນກຳລັງກໍ່ສ້າງຢູ່ໃນຂອບເຂດນີ້. ກໍຖືວ່າຫຼັກໆກໍແມ່ນຮ່ອງລະບາຍນ້ຳເພິ່ນກໍໄດ້ເທສຳເລັດຮຽບຮ້ອຍ ກໍມີພຽງແຕ່ເຮັດຝາປົກໂດຍທີ່ວ່າເທກັບທີ່ ນີ້ກໍຖືເຮັດຢູ່ໃນນີ້. ກໍຖືວ່າໃນໂຄງການກໍ່ສ້າງຖະໜົນ 13 ໃຕ້ ຈາກກິໂລແມັດຫຼັກ 21 ຈົນຮອດກິໂລແມັດ 71 ທີ່ຂຶ້ນກັບເມືອງທ່າພະບາດ ແຂວງບໍລິຄຳໄຊ. ແຕ່ທີ່ວ່າໂຄງການຂອງເພິ່ນນີ້ກໍຈະສຳເລັດພາຍໃນເດືອນ 10 ປີ 2028 ໃນໂຄງການຂອງເພິ່ນເນາະ ຢູ່ໃນສັນຍາໂຄງການ. ແຕ່ໃນຂອບເຂດນີ້ກໍເປັນເສັ້ນທາງກວ້າງເດ້ ນີ້ກໍຖືວ່າຢູ່ໃນຊ່ວງທີ່ເພິ່ນກໍໄດ້ມີການລົງຊັນເບສຄອສສ່ວນໜຶ່ງ. ນີ້ ຈຸດນີ້ກໍຖືວ່າເປັນການສຳເລັດເສັດສິ້ນລົງຊັນເບສຄອສ ຫຼືວ່າຊັນໜ້າທາງຫັ້ນແຫຼະ ກໍຖືວ່າເປັນຊັ້ນສຸດທ້າຍ. ຫຼັງຈາກນັ້ນເພິ່ນກໍຈະໄດ້ມີການປັບ ແລ້ວກໍຈະໄດ້ປູຢາງສອງຊັ້ນນັ້ນເອງ. ກໍຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບສະຫວັນບັນນາ ທີ່ຈະໄດ້ມີການອັບເດດເສັ້ນທາງ 13 ໃຕ້ມາໃຫ້ຊົມ. ນີ້ກໍຄືເປັນວັນທີ 28 ເດືອນ 7 2026 ເຊິ່ງໄລຍະນີ້ກໍເປັນໄລຍະລະດູຝົນ ກໍຖືວ່າການໄປການມາຕ້ອງຄ່ອຍໄປຄ່ອຍມາ. ຄືທີ່ເຫັນຢູ່ນີ້ ເພິ່ນກໍໄດ້ສີດຢາກັນຊຶມເປັນທີ່ຮຽບຮ້ອຍ ມີພຽງແຕ່ວ່າຈະລົງຢາງຊັ້ນໜຶ່ງ ແລ້ວກໍຊັ້ນສອງ ເຂດກາຍບ້ານພ້າວມານີ້ ເຫັນບໍ່? ທີ່ວ່າບາງຈຸດບາງຊ່ວງກໍຖືວ່າຍັງມີນ້ຳຂັງຢູ່ ຄືເຫັນຜິວທາງທີ່ເຫັນຢູ່ໃນນີ້ ຖືວ່າເປັນຜິວທາງເກົ່າ ເພິ່ນກໍບໍ່ໄດ້ຂູດອອກໄດ້ ຖືວ່າຮັກສາຄົງເດີມໄວ້ ມີພຽງແຕ່ວ່າພຸ້ນແຫຼະ ໃກ້ຈະຮອດທີ່ວ່າປູຢາງ ກໍຈະໄດ້ມີຂູດອອກ ຄືທາງເບື້ອງຊ້າຍມືທີ່ເຫັນຢູ່ໃນນີ້. ຄືວ່າມາຮອດຈຸດນີ້ເພິ່ນກໍໄດ້ມີນີ້ ປູຢາງຊັ້ນໜຶ່ງ ຊັ້ນທີສອງເປັນທີ່ຮຽບຮ້ອຍ ກໍຖືວ່າສຳເລັດໃນການສຸດເສັດປູຢາງຊັ້ນທີສອງ. ໃນຂອບເຂດນີ້ກໍຈະມີການເຮັດທາງຍ່າງເດ້ ແຕ່ວ່າທາງຍ່າງສອງຟາກ ກໍຖືວ່າຕໍ່ໄປກໍຈະມີການຕິດຕັ້ງໄຟແຍງທາງ ທີ່ຢູ່ໃນຂອບເຂດໃກ້ຈະຮອດວ່າເມືອງປາກງື່ມ ເທດສະບານເມືອງປາກງື່ມ ທີ່ຂຶ້ນກັບນະຄອນຫຼວງວຽງຈັນ. ກໍຖືວ່າສະພາບອາກາດຄືເຫັນນີ້ແຫຼະ ກໍຝົນຕົກ ຝົນຕົກເລີຍ ແຕ່ບໍ່ຕົກແຮງ ກໍຕົກຄ່ອຍໆນະ ເປັນຝົນຝອຍລົງໜ້ອຍໜຶ່ງ. ກໍຖືວ່າການໄປການມາກໍຖືວ່າໃຊ້ລົດເກັງ ຖືວ່າລົດອື່ນຖືວ່າໄປມາໄດ້ສະດວກແລ້ວ. ກໍອົດໃຈລໍອີກບໍ່ດົນ ກໍຖືວ່າສຳເລັດເສັດສິ້ນ. ເສັ້ນທາງເສັ້ນນີ້ກໍຈະເປັນອີກໜຶ່ງເສັ້ນທາງຫຼັກໃນຖະໜົນ 13 ໃຕ້ ຈາກນະຄອນຫຼວງວຽງຈັນລົງໄປສາຍໃຕ້ນັ້ນເອງ. ແຕ່ຈຸດທີ່ອອກຈາກແຂວງຄຳມ່ວນໄປທາງສະຫວັນນະເຂດ ກໍຂະຫຍາຍບາດທາງອອກເຊັ່ນກັນ. ກໍຖືວ່າໃນຊ່ວງລະດູຝົນ ກໍມີບາງຈຸດບາງຊ່ວງ ໃນຊ່ວງປີ 2026 ກໍໄດ້ມີການຂຸດບາດທາງ ແລ້ວກໍໄດ້ມີການປັບອັດແໜ້ນດິນຂຶ້ນມາ. ມາສັງເກດເບິ່ງແລ້ວ ຮ່ອງລະບາຍນ້ຳເພິ່ນເຮັດເປັນຈຸດເປັນຊ່ວງ ເພິ່ນກໍຈະບໍ່ເຮັດເປັນຕະຫຼອດໃນແນວທາງ ວ່າບາງຊ່ວງກໍຖືວ່າເປັນລະດັບສູງແຫຼະ ກໍຖືວ່າປ່ອຍໃຫ້ນ້ຳໄຫຼລົງແບບຮ່ອງທຳມະຊາດນັ້ນ ໂດຍສະເພາະຄືເຫັນຢູ່ໃນນີ້. ກໍຕ້ອງຂໍຂອບໃຈ FC ທີ່ສະໜັບສະໜູນຊ່ອງຢູທູບສະຫວັນບັນນາ ທີ່ໄດ້ມີການອັບເດດແຕ່ລະໄລຍະທີ່ມາໃຫ້ທ່ານຜູ້ຊົມໄດ້ຮັບຊົມ. ຊ່ວງນີ້ກໍເປັນໄລຍະລະດູຝົນແດ່ ແຕ່ວ່າການໄປການມາກໍຕ້ອງໄດ້ຄ່ອຍໄປລະມັດລະວັງ. ເຂດນີ້ກໍຈະເປັນເມືອງປາກງື່ມເລີຍຊິ ເມືອງປາກງື່ມທີ່ຂຶ້ນກັບອັນນ່າ ນະຄອນຫຼວງວຽງຈັນ. ໄກຈາກນີ້ຈະເປັນເທດສະບານເມືອງປາກງື່ມເລີຍ ທາງເບື້ອງຊ້າຍມືກໍຈະເປັນອັນນ່າ ເປັນສຳນັກງານຫ້ອງວ່າການປົກຄອງເມືອງປາກງື່ມນັ້ນເອງ. ກໍຖືວ່າເປັນເມືອງໜຶ່ງທີ່ວ່າຢູ່ລຽບຕາມເສັ້ນທາງ 13 ໃຕ້. ຖືວ່າຈຸດນີ້ຖືວ່າເພິ່ນກໍສຳເລັດແຫຼະ ສຳເລັດປູຢາງຊັ້ນທີ 2 ກໍມີພຽງແຕ່ເພິ່ນກໍໄດ້ມີການເຮັດຫຼັກມາລາຍຢູ່ທາງຟາກ ທາສີຄືນໃໝ່ເທົ່ານັ້ນ. ກະໄລຍະ 1 ເດືອນທີ່ຜ່ານມາ ຂ້າພະເຈົ້າກໍໄດ້ມີການອັບເດດ ແລ້ວກໍໄດ້ໄປຮັບຊົມຍ້ອນຫຼັງແຫຼະ. ພຸ້ນລະ ເຈົ້າຮອດຫຼັກ 71 ພຸ້ນລະ. ມາສຸດແລ້ວຫັ້ນ ອັນນີ້ຍັງ ອັນນີ້ນະ ຄັກແລ້ວບາດນີ້. ແລ້ວ ແລ້ວ ນີ້ຕະຫຼາດບ້ານໄຮ່. ໂອ້ຍ ກະຖືວ່າ ເຮັດຢູ່ມັນບໍ່ເຊົາ. ແມ່ນ ເພິ່ນເລັ່ງເດ້ ໂຄງການນີ້ຈະສຳເລັດໃນປີ 2028 ໃນສັນຍາຂອງເພິ່ນຫັ້ນນະ. ໂອ້ ຖືວ່າສຳເລັດຫຼາຍແລ້ວເນາະ ຕອນນີ້ແລ້ວໝົດແລ້ວ. ເຮັດຍາກ ຝົນແດ່. ແມ່ນ ເຮັດຍາມແລ້ງກໍແລ້ວຢູ່. ກໍເລັ່ງໆຢູ່ເດ້ ຍາມແລ້ງກໍເຮັດ ສາມເທື່ອໄດ້ນີ້. ລອກ ແມ່ນ ລອກ ຢາງອອກເທື່ອໄດ້ນີ້. ລອກແລ້ວກໍອັກໃໝ່. ນີ້ ຊິລອກໃໝ່ອີກແລ້ວນີ້. ຍັງນີ້ ຍັງ ລອກແລ້ວນີ້ ລອກບໍ່ໄດ້. ເອົາ ເຮັດໄປນຳ ເຮັດໄປນຳ ເຈົ້າ ໂອ້ ຂະໜາດ. ກໍຖືວ່າຕອນນີ້ເດີນທາງມາຮອດໃນຂອບເຂດບ້ານໄຮ່ປາກງື່ມນີ້ ຄືບ້ານໄຮ່ປາກງື່ມຢູ່ ໄປອີກຈັກໜ້ອຍຈະຮອດສົ້ນຂົວປາກງື່ມແຫຼະ. ແຕ່ວ່າຈຸດພິເສດບ້ານໄຮ່ປາກງື່ມນີ້ ໃນເມື່ອກ່ອນນີ້ເປັນບ້ານທີ່ດັງ ເພາະວ່າມີຄົນມາເບິ່ງບັ້ງໄຟພະຍານາກ ໂດຍສະເພາະແມ່ນມື້ອອກພັນສາ. ແຕ່ວ່າມາໃນຍຸກປັດຈຸບັນ ຍຸກໃໝ່ນີ້ ຫຼາຍຄົນກໍບໍ່ໄດ້ມາເບິ່ງລະ ບັ້ງໄຟພະຍານາກກໍເລີຍດັບໄປ. ກໍຫຼາຍຄົນ ຄົນລຸ້ນໃໝ່ກໍຈະບໍ່ໄດ້ໃຫ້ຄວາມສົນໃຈດ້ານນີ້ປານໃດ ເພາະວ່າມັນມີຫຼາຍຢ່າງ ໂດຍສະເພາະກໍຈະເປັນຄົນຍິງພູໄຟວ່າຊີ້ ຈະຄ້າຍໆຄືບັ້ງໄຟພະຍານາກ ກໍເລີຍວ່າຫຼາຍຄົນບໍ່ໄດ້ສ້າງຄວາມສົນໃຈປານໃດ. ໂອ້ ຈຸດນີ້ກໍຖືວ່າເພິ່ນ ເຮັດບໍ່ໄດ້ ລົ້ມຄຸຄືນໃໝ່. ແມ່ນ. ອໍ ຈຸດນີ້ລະດັງ ເພິ່ນໄດ້ຄຸຄືນໃໝ່ນີ້ຊິ ແມ່ນ ຖືວ່າອັດແໜ້ນຂຶ້ນອີກ. ອັດແໜ້ນກໍບໍ່ຢູ່ ເມື່ອຍແລ້ວນີ້. ເຂດນີ້ນີ້ຖືວ່າມັນນ້ຳຖ້ວມຫຼືເປົ່າ? ເມື່ອຍໂດຍເດ້ເນາະ. ຖ້ວມແລ້ວ ມາຊ່ວງໜຶ່ງຫັ້ນ ປີກາຍ ປີກ່ອນເນາະ ນ້ຳຖ້ວມເຂດພູ ບາດນີ້ມັນຮື້ຂຶ້ນໃໝ່ຕົວນີ້. ໜັກໜ່ວງ ເຮັດຫ້ວຍໄດ້ເລີຍ. ເຂດບ້ານໄຮ່ປາກງື່ມ ປາກງື່ມເມືອງ. ເຈົ້າເຫັນໂທລະສັບ ເຫັນໝົດຄູ່ຄົນເລີຍຫວາ? ຮະ? ເຈົ້າລົງໂທລະສັບເຫັນໝົດຄູ່ຄົນເລີຍຫວາ? ແມ່ນ ທົ່ວໂລກຫັ້ນແຫຼະ. ເຂົາຖົມໃໝ່ແລ້ວນີ້. ໂອ້ຍ ຕິດແລ້ວຫວາ? ຖົມເນາະ ເຮັດຄລິບເນາະ. ແມ່ນລະ. ຄົນສົນໃຈເຂົາກໍເລີຍ. ແມ່ນ ນີ້ທາງລົງບ້ານປາກງື່ມເຂົ້າໄປນີ້ ລົງລຸ່ມນີ້ກໍຈະເຂົ້າໄປເຮືອນພໍ່ແມ່ປະຊາຊົນຢູ່ນັ້ນ. ກໍຂຶ້ນມາຈຸດນີ້ກໍຈະເປັນຂົວບ້ານໄຮ່ປາກງື່ມ ຫຼືວ່ານ້ຳງື່ມຫັ້ນແຫຼະ ແຕ່ວ່າໄຫຼມາແຕ່ທ່າລາດພຸ້ນນະ. ຖືວ່ານ້ຳງື່ມນີ້ກໍວ່າຍອດງື່ມກໍໄປທາງເມືອງລະ ທາງອັນນ່າ ແຂວງຊຽງຂວາງ ເຂດເມືອງແປກ ແຂວງຊຽງຂວາງ ຍອດງື່ມ. ປາກງື່ມກໍຮອດຢູ່ທີ່ທາງບ້ານໄຮ່ປາກງື່ມ ນະຄອນຫຼວງວຽງຈັນ ເຊິ່ງເປັນສາຂາຂອງແມ່ນ້ຳຂອງ 1 ໃນ 13 ສາຂາແມ່ນ້ຳຂອງ. ກໍຖືວ່າມາເຫັນກໍຜູ້ເພິ່ນສ້ອມແປງທາງແປງຂົວນີ້ ກໍຖືວ່າຝົນກໍບໍ່ໄດ້ເຊົາເດ້ ສັງເກດ ກໍຈະໄດ້ມີການປັບປຸງຕະຫຼອດໄປ ກໍເລັ່ງໃຫ້ແລ້ວແຕ່ຕາມແຜນຂອງໂຄງການທີ່ເພິ່ນກຳນົດໄວ້ຫັ້ນ. ອອກຈາກສົ້ນຂົວປາກງື່ມມາທາງເບື້ອງ 13 ໃຕ້ນີ້ກໍຈະເປັນບ້ານສົມສະຫວາດ ເປັນບ້ານສົມສະຫວາດ ເຊິ່ງເປັນຊ້າຍມືຂວາມືນີ້ນະ. ນີ້ກໍຖືວ່າຍັງເປັນ ອັນນ່າ ລະດັບທາງເກົ່າ ຫຼືວ່າທາງເກົ່າເພິ່ນກໍຍັງບໍ່ທັນໄດ້ມີການ ຖືວ່າລະດັບຍົກສູງພໍສົມຄວນ. ມາສັງເກດເບິ່ງຂອບທາງເບື້ອງຊ້າຍນີ້ເກືອບ 50 ເຊັນ 60 ເຊັນ ຄືວ່າລະດັບນີ້ຈະຍົກຂຶ້ນສູງຕື່ມ ວ່າສ່ວນດິນທາງເບື້ອງຂວາມັນຈະພໍດີ ສ່ວນເບື້ອງຊ້າຍຈະຕ່ຳລົງມາ. ຄ່ອຍໄປຄ່ອຍມາ ມັນກໍເປັນບາງຊ່ວງໃນຊ່ວງກໍ່ສ້າງນະ ບໍ່ໝາຍຄວາມວ່າທາງຈະຍາກແບບນີ້ຕະຫຼອດໄປເນາະ. ພາຍຫຼັງກໍ່ສ້າງສຳເລັດແລ້ວກໍຈະໄປງ່າຍມາສະດວກແຫຼະ. ຊ່ວງທີ່ເປັນຂຸມຫຼາຍກໍບໍ່ໄດ້ໄກພໍເທົ່າໃດ ໂດຍສະເພາະຢູ່ໃນຂອບເຂດ ອັນນ່າ ປາກງື່ມນີ້ເອງ. ມື້ນີ້ກໍເປັນວັນທີ 28 ເດືອນ 7 ປີ 2026 ອັນນີ້ກໍຖືວ່າອີກໜຶ່ງບັນຍາກາດທີ່ຊ່ອງສະຫວັນບັນນາກໍໄດ້ນຳພາຜູ້ຊົມຮັບຊົມ ອັບເດດສະພາບເສັ້ນທາງຖະໜົນ 13 ໃຕ້ໃນຊ່ວງກໍ່ສ້າງ ເລີ່ມຈາກກິໂລແມັດຫຼັກ 21 ຫາກິໂລແມັດ 71 ແຕ່ຂ້າພະເຈົ້າໄດ້ເລີ່ມມາຈາກແຖວບ້ານພ້າວມາ ກໍໃນສ່ວນບ້ານພ້າວຍ້ອນຫຼັງກັບໄປທາງ ອັນນ່າ ຫຼັກ 21 ນະຄອນຫຼວງວຽງຈັນ ກໍຖືວ່າເປັນທາງໄປງ່າຍ ປູຢາງສຳເລັດເປັນຈຳນວນຫຼາຍ ກໍຖືວ່າຈະມາອັບເດດໃນຊ່ວງເມືອງປາກງື່ມນີ້ ຍັງອີກສາມຊັ້ນເນາະ ຄວາມໝາຍມັນ ໂອ້ ໜຶ່ງ ສອງ ສາມ ສາມຊັ້ນ ເກືອບ 80 ເຊັນຈຸດນີ້ ຕ່ຳເລີຍເນາະ ນັ້ນເດ ຂຶ້ນສູງເລີຍທີນີ້ ສູງ ໂອ້ ເຮັດແລ້ວ ເດ້ ເບິ່ງເຮືອນເດ້ ຈະຕ່ຳເລີຍ ຍາກແລ້ວ ອີກໝົດຝົນນີ້ ເອົາໄຖເຄື່ອງກໍສະບາຍເດ້ ເອົາງ່ອຍນີ້ ງ່ອຍເລີຍ ສະບາຍ ຕ່ຳເດີ ໂອ້ ແຕ່ເຮົາໜ້າໃສ່ ອີກຈັກໜ້ອຍກໍຮອດເຂດທີ່ວ່າ ອັນ ເຂົານາໄຊແມ່ນບໍ່? ນາໄຊເດ້ເນາະ ໄຊ ອອກ 71 ກໍຖືວ່າຈະສຸດເຂດ ອັນນ່າ ເມືອງປາກງື່ມນີ້ ກໍອີກໄປອີກບໍ່ພໍເກືອບ 300 ແມັດ ກໍຈະເປັນເຂດແດນລະຫວ່າງເມືອງປາກງື່ມ ແລະ ເມືອງທ່າພະບາດ ແຂວງບໍລິຄຳໄຊ ເຊິ່ງເປັນແດນລະຫວ່າງສອງແຂວງ ນະຄອນຫຼວງວຽງຈັນ ແລະ ບໍລິຄຳໄຊນັ້ນເອງ. ໂອ້ ຄູນສູງສົມຄວນແຖວນີ້ ຈົນຮອດພຸ້ນ. ຕະຫຼາດຖ້ວມເລີຍ ຕະຫຼາດຖ້ວມເລີຍ. ໃຊ່. ກໍຖືວ່າໃນເຮືອນພໍ່ແມ່ປະຊາຊົນທີ່ຢູ່ລຽບຕາມຖະໜົນ 13 ໃຕ້ນີ້ ສ່ວນຫຼາຍກໍແມ່ນຈະເຮັດໄຮ່ເຮັດສວນ ແລະ ບາງຄອບຄົວກໍຈະໄດ້ປູກຢາງພາລາ. ເຂດນີ້ໄປຈົນຮອດສາຍໃຕ້ນີ້ກໍປູກຢາງພາລາຫຼາຍພໍສົມຄວນ. ອາຊີບຫຼັກໆກໍຊິແມ່ນເຮັດນາ. ຈຸດນີ້ກໍຈະເປັນໜ້າທາງເກົ່າຢູ່ ຈະເປັນຜິວເກົ່າ ເພິ່ນຍັງບໍ່ທັນໄດ້ມີການແຕະຕ້ອງ ກໍມີພຽງແຕ່ວ່າເຮັດຄອງລະບາຍນ້ຳສອງຟາກເບື້ອງຊ້າຍເບື້ອງຂວາກ່ອນ. ຖ້າວ່າໄປຂູດກ່ອນເຮັດບໍ່ທັນ ຖືວ່າທາງນີ້ເປັນຂຸມຫຼາຍ ເພາະສະນັ້ນກໍຖືວ່າເພິ່ນໄດ້ ພຸ້ນແຫຼະ ອາດຈະເປັນແຜນຂອງເພິ່ນ ອາດຈະໝົດຝົນ ກໍອາດຈະຕົກໃນປີ 2028 ປະມານນີ້. ກໍມີຕິດຕາມຕອນຕໍ່ໄປ ກໍຊິວ່າຈະໄດ້ມີການອັບເດດແຕ່ລະໄລຍະມາໃຫ້ຜູ້ຊົມໄດ້ຮັບຊົມເອງ. ກໍຖືວ່າມາຮອດຈຸດເຂດແດນແລ້ວ ທາງເບື້ອງທາງໜ້າແຫຼະ ຈະເປັນແດນສອງແຂວງ ທີ່ຂຶ້ນບ້ານກັບສົມສະຫວາດ ທີ່ຂຶ້ນກັບເມືອງປາກງື່ມ ນະຄອນຫຼວງວຽງຈັນ ທີ່ຂຶ້ນກັບແຂວງນະຄອນຫຼວງວຽງຈັນ. ຄ່ອຍໄປຄ່ອຍມາ ວ່າລົດຫຼາຍພໍສົມຄວນໃນເສັ້ນທາງ 13 ໃຕ້ 13 ເໜືອ ອີກໜຶ່ງເສັ້ນທາງຍຸດທະສາດ ເຊິ່ງເປັນການລຳລຽງຂົນສົ່ງສິນຄ້າພາຍໃນປະເທດ ແລະ ຕ່າງປະເທດ ກໍຖືວ່າທາງສາຍເໜືອສາຍໃຕ້ເຊັ່ນກັນ. ຖືວ່າຂົນສົ່ງສິນຄ້າຈາກນະຄອນຫຼວງວຽງຈັນໄປທາງພາກໃຕ້ ຫຼືວ່າຂ້າມໄປທາງ ອັນນ່າ ຊາຍແດນຫວຽດນາມ ເທົ່ານີ້ກໍຖືວ່າເປັນເສັ້ນທາງຫຼັກແຫຼະທີ່ຢູ່ໃນລາວນັ້ນເອງ. ກໍຖືວ່າໃນຕະຫຼອດໃນແນວທາງເສັ້ນທາງນີ້ກໍຈະ ໃນຍຸກປັດຈຸບັນກໍສະດວກສະບາຍ ເພາະວ່າແຕ່ລະຈຸດແຕ່ລະໝ່ອງມັນກໍໄດ້ມີປ້ຳນ້ຳມັນແມ່ໃນແຕ່ລະຈຸດ ໄປມາໄດ້ສະດວກ. ກີ້ແນວນີ້ກີ້ ປາກຊັນ ຈົນຮອດປາກຊັນເນາະ ຊ່ວງນັ້ນເນາະ. ອີກເອົາ ອີກເອົາ ໝົດປີໜ້ານີ້ໂອເຄລະ ໝົດແລ້ງໜ້ານີ້ຄັກລະ. ຊົດເຊີຍ. ກໍຖືວ່າເສັ້ນທາງເບື້ອງຊ້າຍທີ່ເຫັນໃນນີ້ນີ້ ຈະເປັນເສັ້ນທາງຕັດໄປທາງບ້ານເກິນເນາະ ລຽບຕີນພູເຂົາຂວາໄປຊອດບ້ານເກິນ ແລ້ວກໍທາງເຂົ້າໄປສະຖານທີ່ທ່ອງທ່ຽວນ້ຳກັດຢໍລະປາຢູ່ 15 ກິໂລແມັດນີ້ ເຂົ້າໄປນີ້ເປັນສະຖານທີ່ທ່ອງທ່ຽວ ໄປທາງນີ້ກໍໄດ້ໄປຊອດບ້ານເກິນ. ນີ້ກໍເປັນວັນທີ 28 ເດືອນ 7 2026 ຄືວ່າອີກຈັກໜ້ອຍກໍຈະຮອດຈຸດທີ່ວ່າທາງງ່າຍແລ້ວນີ້ ອີກ 200 ແມັດນີ້ ທາງເບື້ອງໜ້ານີ້ FC ເອີຍ ອົດທົນໄປນຳກັນ ບັດສຳເລັດກໍສ້າງແລ້ວ ເຮົາຈະໄປຫາສູ່ກັນໄດ້ສະດວກ ສາຍໃຕ້. ກໍຖືວ່າໃນຊ່ວງສະເພາະຂອບເຂດໃກ້ໆກັບອັນນ່າ ຂົວບ້ານໄຮ່ປາກງື່ມນີ້ເອງ ແຕ່ກໍບໍ່ໄດ້ຍາວເທົ່າໃນຊ່ວງຍາມຝົນ ຄ່ອຍໄປຄ່ອຍມາກໍເປັນຂຸມແດ່ຈັກໜ້ອຍ ກໍຖືວ່າເປັນເລື່ອງຂອງທຳມະດາຢູ່ໃນຊ່ວງກໍ່ສ້າງເທົ່ານັ້ນເອງ. ມາຮອດຈຸດນີ້ກໍຈະເປັນແດນລະຫວ່າງເມືອງປາກງື່ມ ແລະ ເມືອງທ່າພະບາດ ແຂວງບໍລິຄຳໄຊນີ້ ກໍຖືວ່າສຳເລັດ ກໍປູຢາງເປັນທີ່ຮຽບຮ້ອຍ. ອອກຈາກນີ້ໄປຈະເປັນບ້ານນາໄຊ. ບ້ານນາໄຊທີ່ຂຶ້ນກັບເມືອງທ່າພະບາດ ແຂວງບໍລິຄຳໄຊ ຖືວ່າວິດຈາກນະຄອນຫຼວງວຽງຈັນລະ ຖືວ່າມາເປັນແຂວງທີສອງແລ້ວ. ເລີ່ມຈາກນີ້ໄປຈົນຮອດພຸ້ນແຫຼະ ຫຼັກກິໂລແມັດ 71 ກໍຖືວ່າສຳເລັດເສັດສິ້ນໃນການປູຢາງ. ຝົນຕົກ ຄືໜ້າຜິວທາງກໍມີນ້ຳ ກໍຢາກມືນໆແດ່ຈັກໜ້ອຍ ສະນັ້ນຄ່ອຍໄປຄ່ອຍມາ. ຖ້າມາທ່ອງທ່ຽວຍາມຝົນນີ້ກໍໂອເຄເດ້ FC ກໍຖືວ່າເປັນບັນຍາກາດໜຶ່ງທີ່ວ່າເປັນອັນນ່າ ຕົ້ນໄມ້ໃບຫຍ້າຂຽວງາມ ຖືວ່າສວຍງາມ ໃນຕະຫຼອດເສັ້ນທາງຈາກນະຄອນຫຼວງວຽງຈັນລົງຮອດໃຕ້ ເປັນແບບຊີ້ຕະຫຼອດໃນແນວທາງ. ນີ້ມາຮອດຈຸດນີ້ກໍຈະໄປເປັນບາງຊ່ວງ ບາງຈຸດ ບາງບ່ອນທີ່ວ່າເພິ່ນໄດ້ມີການອອກແບບ ໂດຍສະເພາະຜ່ານເຂດບ້ານຄົນນີ້ກໍຈະມີທາງຍ່າງ ຈະມີທາງຍ່າງພ້ອມ. ນອກຈາກເຂດບ້ານຄົນແລ້ວກໍບໍ່ໄດ້ມີທາງຍ່າງ ກໍເປັນຄືຈຸດທີ່ເຫັນຢູ່ນີ້ນະ. ອໍ ຖືວ່າມາຂອບເຂດນີ້ຖືວ່າສຳເລັດລະ. ສັງເກດເບິ່ງແຕ່ຂອບທາງກໍໄດ້ທາສີຂາວ ສີຂາວ ສີດຳ ສີເຫຼືອງ ສີຂາວ. ຍັງພຽງແຕ່ຈະໄດ້ຕີເສັ້ນເຊັນເຕີທາງ ຫຼືວ່າໃຈກາງທາງ ແລະ ຂອບເຂດທີ່ວ່າເປັນຈຸດຂອບທາງລົດຈັກທ່ຽວນັ້ນເອງ ກໍຖືວ່າເປັນການສຳເລັດເສັດສິ້ນ. ນີ້ກະປູຢາງທາງເສັ້ນຖະໜົນ 13 ໃຕ້ນີ້. ມີແຕ່ລົດຂົນສົ່ງສິນຄ້າຈາກເໜືອລົງໃຕ້ ຈາກໃຕ້ຂຶ້ນເໜືອ. ອີກໜຶ່ງເປັນເສັ້ນທາງຍຸດທະສາດນີ້ ນີ້ເຫັນບໍ່ ມາສັງເກດເບິ່ງບາງຈຸດທີ່ວ່າອອກຈາກຂອບເຂດບ້ານແມ່ປະຊາຊົນ ກະຢູ່ໃນນີ້ກະຈະເປັນເຮັດແບບບ່າທາງແບບທົ່ວໄປ ກະຈະບໍ່ໄດ້ມີແບບທາງຍ່າງນີ້ ຂຶ້ນກັບການອອກແບບມັນແຫຼະ ທີ່ວ່າມັນຈະມີຄົນມາຍ່າງບໍ່ ຫຼືບໍ່ມາໃນ ຄືຂອບເຂດນີ້ກະບໍ່ຈຳເປັນວ່າຈະເຮັດທາງຍ່າງກະໄດ້. ກະຖືວ່າມາຫຼາຍຈຸດຫຼາຍໝ່ອງ ຫຼາຍເຂດຫຼາຍບ້ານ ກະຖືວ່າເປັນການ ໃນຊ່ວງນີ້ກະຈະແມ່ນດຳນາສຳເລັດເສັດສິ້ນເປັນທີ່ຮຽບຮ້ອຍ ກະຖືວ່າເປັນທົ່ງໄຮ່ທົ່ງນາຂຽວງາມ ເປັນໄຮ່ອື່ນໆ. ແຕ່ວ່າຈຸດນີ້ຖືວ່າກວ້າງເດ້ ເບິ່ງນີ້ເກືອບ 12 ແມັດນີ້ ເສັ້ນທາງເສັ້ນນີ້ຖືວ່າເປັນທາງສີ່ເລນແຫຼະ ຢູ່ໃນຈຸດນີ້. ຝົນກໍຕົກແຫຼະມື້ນີ້ ກໍຄືສະພາບອາກາດເປັນແບບຟ້າບົດໆເລີຍ ຖືວ່າເປັນບາງຄັ້ງບາງຕອນທີ່ຂ້າພະເຈົ້າໄດ້ອັບເດດໃນຖະໜົນ 13 ໃຕ້ ເປັນມື້ຟ້າແດດ ແດດອອກ ຄືວ່າອັນນັ້ນ ມາມື້ນີ້ວັນທີ 28 ເດືອນ 7 2026 ກໍຖືວ່າສະພາບອາກາດຝົນຕົກຟ້າບົດນະ ມີຝົນຝອຍລົງໜ້ອຍໜຶ່ງ ນີ້ ເຄີຍເຫັນຢູ່ນີ້ ໄປເດີນທາງຕໍ່ໄປນີ້ ມາຮອດຂອບເຂດນີ້ໄປ ຈົນໄປລົງໄປໃຕ້ນີ້ ກໍຖືວ່າສ່ວນຫຼາຍຈະເປັນຂອບເຂດທີ່ມີພໍ່ແມ່ປະຊາຊົນປູກຢາງພາລາ ຫຼືວ່າເປັນບາງຄອບຄົວເປັນອາຊີບຫຼັກ. ອອກຈາກບ້ານນາໄຊມາຮອດນີ້ກໍຈະເປັນບ້ານໄຊສະຫວ່າງນະ ທີ່ຍັງຂຶ້ນກັບເມືອງທ່າພະບາດ ແຂວງບໍລິຄຳໄຊ. ບ້ານໄຊສະຫວ່າງນີ້ ໂອ້ ສວຍງາມອີ່ຫຼີນີ້ ສວຍງາມເສັ້ນທາງ. ກໍຖືວ່າໃນຕອນທີ່ແລ້ວນະ ຂ້າພະເຈົ້າກໍໄດ້ອັບເດດມາແລ້ວ ກໍຈຸດນີ້ກໍຖືວ່າຍັງບໍ່ທັນໄດ້ປູຢາງໃນຕອນນັ້ນນະ ມາເກືອບ 1 ເດືອນແລ້ວເດີ ຂ້າພະເຈົ້າກໍບໍ່ໄດ້ລົງມາ ເດືອນລະຄັ້ງ ຄັ້ງລະເດືອນທີ່ທ່ຽວລົງມາທາງແຂວງຄຳມ່ວນນີ້ ມາຊຸດກ່ອນຫັ້ນ ຊຸດນີ້ນີ້ຖືວ່າຍັງບໍ່ທັນໄດ້ສຳເລັດ ແຕ່ວ່າມາມື້ນີ້ສຳເລັດເປັນທີ່ຮຽບຮ້ອຍໝົດ ວັນທີ 28 ເດືອນ 7 2026. ກະຕອນນີ້ໄດ້ເດີນທາງມາຮອດຫຼັກກິໂລແມັດທີ 71 ຄືວ່າສຳເລັດເສັດສິ້ນໃນຊ່ວງບາງຊ່ວງບາງຕອນ ຈາກກິໂລແມັດ 21 ມາຮອດ 71. ບັດນີ້ອອກຈາກນີ້ໄປຈົນຮອດພຸ້ນແຫຼະ ທ່າແຂກ ກະຖືວ່າເປັນເສັ້ນທາງທີ່ງາມແບບຊີ້ຕະຫຼອດໄປເລີຍ ຖືວ່າສຳເລັດເສັດສິ້ນລະ ຖືວ່າໄປມາໄດ້ສະດວກ. ກະຖືວ່າມາຮອດນີ້ ການນຳສະເໜີວິດີໂອຕອນນີ້ຈະຂໍຈົບພຽງເທົ່ານີ້. ພົບກັນໃໝ່ຕອນຕໍ່ໄປ ຂໍລາກ່ອນ.